ສະບາຍດີເນາະ, ມື້ນີ້ກະຖືວ່າມາເບິ່ງພາບລວມຂອງການແຫ່ກອງກະຖິນຂອງພີ່ນ້ອງຊາວທ່າບົກເນາະ. ໂອ້ ຖືວ່າເບິດບ້ານເພິ່ນຮ່ວມສາມັກຄີກັນ ບໍ່ແມ່ນທຳມະດາ ທ່ານຜູ້ຟັງ ທ່ານຜູ້ຊົມເນາະ. ຖືວ່າມີຜູ້ຄົນຫຼາກຫຼາຍເບິດບ້ານນີ້ແຫຼະ ກໍຊິເວົ້າແຫຼະເນາະ, ແລ້ວກະບ້ານອື່ນໆແດ່ເຂົ້າມາແຫ່ຮ່ວມກັນເນາະ, ແຫ່ກອງກະຖິນເຂົ້າສູ່ວັດບ້ານທ່າບົກ. ແລ້ວກະມີກອງ ເພິ່ນເອີ້ນວ່າມີກອງ ອັນນ່າ ອີ່ຫຍັງເກາະ ໂຮງທານຫຼາຍທີ່ສຸດເລີຍເນາະ. ເບິດບ້ານນີ້ກໍຖືວ່າເພິ່ນຮ່ວມຈິດຮ່ວມໃຈກັນເຮັດໂຮງທານຫຼາຍເນາະ. ຈັ່ງໃດພວກເຮົາເຂົ້າໄປໃນເດີ ໄປເບິ່ງສະຖານະການທາງໃນກັນເນາະ ວ່າຊິເປັນແນວໃດ. ສຳລັບໂຮງທານນີ້ມີຫຼາຍໂຮງທານເນາະ, ບໍ່ວ່າໂຮງທານທາງຊາວໜຸ່ມ ຜູ້ເຖົ້າຜູ້ແກ່ເນາະ, ມີນ້ຳຫວານ ໝາກໄມ້ຕ່າງໆນານາ ຊຸບຟອກຊຸບຜັກ ມີໝົດດອກ ແບບບ້ານນອກເຮົາ. ຖືວ່າຈະເຂົ້າໄປເບິ່ງເນາະ. ເອົາ ມາຮອດທາງໃນນີ້ກໍຖືວ່າເບິ່ງສະພາບຄົນແລ້ວກໍຖືວ່າຫຼາຍໆເນາະ, ແລ້ວກໍໄປເບິ່ງໂຮງທານກັນເນາະ. ນີ້ແມ່ນເພິ່ນເຮັດໂຮງທານມາແຕ່ເຊົ້າແລ້ວເນາະ, ເພິ່ນກະຖືວ່າປະສົບຜົນສຳເລັດວ່າຊັ້ນຊະເນາະ. ອາຫານການກິນເພິ່ນໄດ້ຂາຍດີນະ, ມີໂຮງທານສາວໆນະ, ມີເຂົ້າຈີ່ ມີຊຸບຟອກຊຸບຜັກ ມີທຸກຢ່າງເນາະ, ມີນ້ຳມີໃນ ມີຂະໜົມເຂົ້າຕົ້ມ ນ້ຳໃນ ແຕ່ລະຄົນແລ້ວແຕ່ສັດທາຂອງແຕ່ລະຄົນເນາະ ທີ່ວ່າເຂົ້າມາເຮັດ ອັນນ່າ ໂຮງທານຢູ່ທີ່ບຸນແຫ່ກອງກະຖິນຢູ່ທ່າບົກ. ເບິ່ງຄົນແອອັດຂະໜາດເນາະ ທ່ານຜູ້ຊົມເນາະ. ນີ້ໂຮງທານຂອງສາວໆນ້ອຍທາງທ່າບົກເນາະ. ມາເບິ່ງກັນເນາະ ແລ້ວກະໄປທາງໜ້າຕໍ່ ເບິ່ງ ໂອ້ ຜູ້ຄົນຫຼາຍໆເນາະ, ຖືວ່າອຸດົມສົມບູນຂະໜາດເລີຍ. ຜູ້ໃດມາໃນງານນີ້ນີ້ບໍ່ເວົ້າເລີຍເນາະ, ແລ້ວແຕ່ທຸກຄົນເລືອກຮັບປະທານເອົາວ່າຊັ້ນຊະເນາະ. ອັນນີ້ເພິ່ນເຮັດໂຮງທານນີ້ສຳລັບຜູ້ທີ່ມາແຫ່ກອງກະຖິນໂດຍສະເພາະເນາະ, ເລືອກກິນໄດ້. ອັນນີ້ອ້າຍຈອຍທາງທ່າບົກເຮົາ ໂອ້ຍ ເພິ່ນກໍມ່ວນເນາະ ໄດ້ຂາຍດີຫຼາຍຈົນມ່ວນ. ໂອ້ຍ ທີມເອື້ອຍຕຸກເຮົາກໍບໍ່ແມ່ນທຳມະດາ. ເພິ່ນຂາຍຫຍັງບຸນີ້ ຊຸບຜັກຫຼືໝາກໄມ້ນີ້ເນາະ, ເພິ່ນຂາຍດີໆ ລຳລຽງກັນນຳກໍບໍ່ທັນເນາະ. ອັນນີ້ກໍແມ່ນທີມງານທາງທ່າບົກນີ້ແຫຼະເນາະ, ເພິ່ນກໍເຮັດໂຮງທານເດ້. ຫຼາຍໆຄົນເຮັດ ບາງຄົນກໍໄດ້ຂາຍດີໂພດຈົນລ່ອນເນາະ ຈົນລ່ອນ. ມີແຕ່ຜູ້ຈົບໆງາມໆ. ຈັກໜ່ອຍໄປເບິ່ງໂຮງທານສາວໆກັນແດ່ນະເນາະ. ສາວທາງບ້ານທ່າບົກນີ້ມີແກງໜໍ່ໝອກໜໍ່ໄມ້ ໂອ້ຍ ແຊບຫຼາຍ. ໄດ້ຊີມແລ້ວເດ້ ເພິ່ນເອົາໄປຊີມແລ້ວເນາະ ຖືວ່າແຊບ. ອັນນີ້ສາວໆທ່າບົກເນາະ ນ້ຳຫວານເພິ່ນ ມີໝາກໝອກໝາກໄມ້ນີ້ ເຫັນບໍ່ ເປັນຕາແຊບຂະໜາດ. ຂາຍນຳກໍບໍ່ທັນເພິ່ນວ່າເນາະ. ໂອ້ຍ ບໍ່ທຳມະດາ. ຜູ້ໃດມາງານນີ້ນີ້ຖືວ່າມ່ວນເດ້ເນາະ ມ່ວນອົກມ່ວນໃຈພຸ້ນ. ໂອ້ ໄດ້ຂາຍດີ ສາວແປເຮົາເນາະ. ແລ້ວກະ ອັນນ່າ ແຕ່ວ່າເຮົາບໍ່ໄດ້ເຂົ້າໄປໃນວັດເນາະ ເຮົາແມ່ນຢູ່ນອກສະຖານທີ່. ເອົາ ນ້ຳຫວານແຊບ ນ້ຳຫວານແຊບ. ຢູ່ໂຮງທານ ອັນນີ້ແມ່ນໂຮງທານ ທີມງານສາຍບຸນທ່າບົກເນາະ. ອັນນີ້ເນາະ ແມ່ນທາງເຈ້ຈິ້ງຕະຫຼາດ ຮ້ານຂາຍເຄື່ອງເຈ້ຈິ້ງເນາະ ຕະຫຼາດທ່າບົກ ຢູ່ສົ້ນຂົວທ່າບົກເນາະ ນຳທີມງານເພິ່ນ. ເບິ່ງຜູ້ຄົນຫຼາກຫຼາຍເນາະ ຖືວ່າອອກໄປຫຼາຍເຕີບແລ້ວຕອນນີ້ເນາະ. ຍັງ ອັນນ່າ ຄົນຫຼາຍໆເນາະ. ສຳລັບໂຮງທານມື້ນີ້ກໍຫຼາຍ ຫຼາຍອີ່ຫຼີເນາະ ຈົນນັບບໍ່ໄດ້. ໂຮງທານ ມາເຮັດໃນແຫ່ກອງກະຖິນທ່າບົກເນາະ. ອັນນີ້ກໍພີ່ນ້ອງຊາວຈີນເພິ່ນກໍມາຊ່ວຍເດ້ ເພິ່ນກໍມາຊ່ວຍເຮົາເນາະ. ອັນນີ້ນ້ຳຫວານນີ້ ຄັກໆ ນີ້ເນາະ. ຄັນວ່າມີກອງກະຖິນ ແລ້ວກະມີໂຮງທານຫຼາຍໆ ຈັ່ງຊີ້ນີ້ກະຄັກ ພີ່ນ້ອງປະຊາຊົນເຂົ້າມາກະໄດ້ຢູ່ໄດ້ກິນຢ່າງເຕັມອີ່ມເນາະ ເລືອກກິນເລີຍສຸທາງ ວ່າຊັ້ນຊະເນາະ. ບໍ່ວ່າຈະເປັນອາຫານ ຂອງຄາວຂອງຫວານ ທຸກຢ່າງຄົບເບິດເນາະ ອຸດົມສົມບູນ ຖືວ່າຫຼາກຫຼາຍເນາະ. ມີຮອດຊາລາເປົາເດ້ນີ້ເນາະ. ເອົ້າ ຖືວ່າຄົບເບິດທຸກຢ່າງເນາະ ອາຫານການກິນແບບບ້ານນອກແດ່ ແບບໃນເມືອງແດ່ເນາະ ແລ້ວກະຜູ້ຄົນກະຫຼາກຫຼາຍຈັ່ງຊີ້ ເພິ່ນກະສຸທາງກິນເນາະ. ຄິດວ່າອອກໄປໝົດລະ ຍັງຫຼາຍຢູ່ຄືເກົ່າ ຜູ້ຄົນນີ້ຫຼາຍແທ້ຫຼາຍວ່າເນາະ. ຕອນນີ້ເພິ່ນເຊົາຂາຍນ້ຳຫວານ ມາຂາຍຊາລາເປົາ ເພິ່ນມີສອງຢ່າງເນາະ ສຳລັບທີມງານໂຮງທານ ທາງສາຍບຸນທະບົກເນາະ ເພິ່ນລວມກັນ ລວມໂຕກັນເນາະ. ແລ້ວກະມີຫຼາຍທີມງານເດ້ເນາະ ຜູ້ມ່ວນກະມ່ວນ ໄດ້ຂາຍດີ. ເອົາ ຈັກໜ່ອຍຕອນທ້າຍໆເນາະ ຕອນທ້າຍໆນີ້ຊິ ອັນນ່າ ເອົາຕອນໝໍລຳໝໍຫຍັງເດ້ ຂຶ້ນເວທີຕອນກາງຄືນພຸ້ນເນາະ ເພິ່ນຄົບງັນກ່ອນໄດ໋ ກ່ອນຈະມາເຮັດບຸນກະຖິນຈັ່ງຊີ້ນີ້ ເພິ່ນກໍມີການຄົບງັນຢູ່ວັດອີກໄດ໋ເນາະ ເຊັ່ນໝໍລຳເລື່ອງບໍ ຈັ່ງຊີ້ໄດ໋ເນາະ ເພິ່ນເອົາມາ. ຈັກໜ່ອຍໄປເບິ່ງກັນເນາະ ຕອນນີ້ໄປເບິ່ງກັນເລີຍ.